ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ຮ່ວມໃຈບໍລິຈາກເລືອດ ຕອນເຊົ້າວັນທີ 8 ກໍລະກົດ 2026 ນີ້ ທີ່ສະໂມສອນກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ. ນາຍ ແລະ ພົນຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ຮ່ວມໃຈກັນບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ໂດຍການເຂົ້າຮ່ວມເປັນຄະນະປະທານຂອງທ່ານ ດຣ. ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ, ມີທ່ານພັນເອກ ຍິນ ບັນນະສຸກ ບຸດຕະນາວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ເຂົ້າຮ່ວມມີຫົວໜ້າອົງການກາແດງແຂວງ, ຄະນະພັກ, ຄະນະບັນຊາປ້ອງກັນຄວາມສະຫງົບແຂວງ, ຄະນະທີມງານຈາກທີມງານຮັບບໍລິຈາກເລືອດສະຖາບັນແຫ່ງຊາດລາວ, ທີມງານຈາກອົງການກາແດງແຂວງ, ມີບັນດາທ່ານນາຍ ແລະ ພົນຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ທ່ານ ດຣ. ຈັນທະລາ ສຸກສາຄອນ ຮອງປະທານອົງການກາແດງແຫ່ງຊາດລາວ ແລະ ທ່ານພັນເອກ ຍິນ ບັນນະສຸກ ບຸດຕະນາວົງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ຜັດປ່ຽນກັນມີຄຳເຫັນ ແລະ ເນັ້ນກ່ຽວກັບຄວາມໝາຍຄວາມສຳຄັນຂອງການບໍລິຈາກເລືອດ. ກ່ອນບໍລິຈາກເລືອດຄັ້ງນີ້, ທ່ານ ຄຳເປືອງ ເມືອງໄຊ ກຳມະການພັກແຂວງ, ຫົວໜ້າອົງການກາແດງແຂວງຜົ້ງສາລີ ໄດ້ກ່າວຕື່ມອີກວ່າ ການບໍລິຈາກເລືອດມີບົດບາດສຳຄັນ ແລະ ເປັນກົນໄກຫຼັກໃນການປະກອບສ່ວນເຂົ້າໃນວຽກງານການປິ່ນປົວສຸຂະພາບຂອງຄົນເຈັບ, ເພາະສາມາດຊ່ວຍກອບກູ້ເອົາຊີວິດຄົນເປັນ ຕ້ອງການເລືອດ ແລະ ສ່ວນປະກອບຂອງເລືອດທີ່ນຳໃຊ້ເຂົ້າໃນການປິ່ນປົວບັນດາພະຍາດຕ່າງໆ ທີ່ເປັນອັນຕະລາຍຕໍ່ຊີວິດ. ການສົ່ງເລືອດຍັງຊ່ວຍສະໜັບສະໜູນຂັ້ນຕອນການປິ່ນປົວທາງດ້ານການແພດ ແລະ ການຜ່າຕັດຂະໜາດໃຫຍ່. ນອກຈາກນີ້ນັບເປັນການຊ່ວຍຊີວິດຂອງແມ່ຍິງເກີດລູກທີ່ສູນເສຍເລືອດ, ເດັກນ້ອຍຂາດເລືອດຢ່າງຮ້າຍແຮງ, ຕະຫຼອດຮອດຜູ້ປະສົບອຸບັດຕິເຫດຕ່າງໆ ໃຫ້ໄດ້ຊີວິດໃໝ່. ຈາກນັ້ນໄດ້ຈັດຕັ້ງຮັບບໍລິຈາກເລືອດຢ່າງເປັນທາງການ, ເຊິ່ງມີຜູ້ສະໝັກໃຈຊ່ວຍບໍລິຈາກເລືອດມີທັງໝົດເຈັດທ່ານ, ຍິງສີ່ທ່ານ, ສາມາດບໍລິຈາກໄດ້ເລືອດເຈັດຖົງ.